ສະບາຍດີ. ມື້ນີ້ເຮົາຈະມາສອນພື້ນຖານຂອງ Word ໃຫ້ ເພາະວ່ານັກຮຽນສ່ວນຫຼາຍທີ່ເຂົ້າມາຮຽນນຳພວກເຮົາຈະບໍ່ມີພື້ນຖານເລີຍ ຈະເຮັດໃຫ້ເຮົາຮຽນບໍ່ທັນໝູ່ແບບນີ້ກໍມີ. ກໍຄືເນາະ ກໍຄືບາງໂຮງຮຽນຍາມນີ້ເນາະ ກໍຄືໂຮງຮຽນສາມັນວ່າຊັ້ນເນາະ ກໍຄື ມ.5 ມ.6 ມ.7 ແບບນີ້ ບາງໂຮງຮຽນຈະບໍ່ມີຫ້ອງຄອມ ແຕ່ບາງໂຮງຮຽນຈະມີຫ້ອງຄອມ ຫຼືບາງໂຮງຮຽນມີຫ້ອງຄອມແລ້ວບໍ່ໄດ້ຮຽນ ແບບນີ້ກໍມີເນາະ. ກໍຄືຈະໃຫ້ເກີດບັນຫາກໍຄືຫຍັງ? ເມື່ອເຮົາໄປຮຽນມະຫາວິທະຍາໄລ ຫຼືວ່າເຂົ້າໄປຮຽນຢູ່ໂຮງຮຽນວິຊາຊີບ ເຮົາຈະບໍ່ມີພື້ນຖານຂອງຄອມພິວເຕີເລີຍ. ເຮົາກໍເລີຍຈະສອນ ຫຼືວ່າສ້າງຄລິບພວກນີ້ຂຶ້ນມາໃຫ້ເນາະ ໃຫ້ຜູ້ທີ່ບໍ່ໄດ້ຮຽນສາມາດເບິ່ງ ແລະ ຮູ້ເນາະ ພື້ນຖານກ່ຽວກັບ Word ກ່ອນ. ຂັ້ນຕອນອີກເນາະ ກ່ອນເຮົາລອງເປີດ Word ກ່ອນເນາະ ເປີດ Word ກ່ອນ. ເມື່ອເຮົາເປີດ Word ຂຶ້ນມາ ຕົວນີ້ເນາະ ເຂົ້າໜ້າຕົວແບງນີ້ກ່ອນເນາະ. ຮູບໄອຄອນຂອງ Word ເນາະ ເຮົາລືມບອກ ກໍຄືຈະເປັນຕົວ W ສີຂຽວ ຕາມລະເວີຊັນຂອງເຮົາໃຊ້ເນາະ ຈະເປັນແບບນີ້ແຫຼະສ່ວນຫຼາຍ. ຕົວນີ້ເຮົາໃຊ້ເປັນ 2013 ປັດຈຸບັນມີຮອດ 2019 ແລ້ວເນາະ. ປັດຈຸບັນ ເມື່ອເຮົາເປີດ Word ຂຶ້ນມາຈະເປັນໜ້າຕ່າງແບບນີ້ ແຕ່ຕົວນີ້ຈະບໍ່ມີເນາະ ເພາະວ່າເຮົາໃຊ້ລະບົບຕັ້ງຂຶ້ນໃຫ້ເຮົາ. ເຮົາລົບອອກກ່ອນກໍໄດ້ ຈະຂຶ້ນເປັນໜ້າຕ່າງໃບດຽວແບບນີ້. ກ່ອນອື່ນໝົດ ກ່ອນເຮົາຈະເຂົ້າບົດຮຽນໃນການພິມເນາະ ເຮົາຈະພາປ່ຽນພາສາໃນການພິມກ່ອນ. ຕົວຢ່າງລອງສັງເກດຢູ່ບ່ອນລຸ່ມມືບ່ອນນີ້ເນາະ ເບື້ອງຂວານີ້ ຕອນນີ້ເປັນພາສາອັງກິດແມ່ນບໍ່? ເມື່ອເຮົາຢາກພິມພາສາລາວ ເຮົາສາມາດກົດຄີລັດພິມພາສາລາວ. ເຮົາຢາກພິມພາສາໄທ ຄີລັດ ພາສາຫຍັງ? ພາສາອັງກິດ ຄີລັດ ພາສາລາວ ພິມໄປພາສາອັງກິດ ສາມາດສະຫຼັບໄປສະຫຼັບມາແບບນີ້ໄດ້ເນາະ. ແລ້ວບາດນີ້ຄີລັດແມ່ນຕັ້ງຢູ່ບ່ອນໃດ? ເຮົາຈະພາຕັ້ງເນາະ ກໍເກັບໜ້າຕ່າງຕົວນີ້ລົງກ່ອນ. ກ່ອນອື່ນໝົດໃຫ້ເຂົ້າໄປຫາຄຳວ່າກາ Windows ເນາະ ຫຼືວ່າປຸ່ມຂອງ Start ຕົວນີ້ຂອງ Windows 7 ເນາະ ຕິກເຂົ້າໄປ. ຫຼັງຈາກນັ້ນໃຫ້ເລື່ອນມາຫາຄຳວ່າ Control Panel ຢູ່ບ່ອນນີ້ເນາະ Control Panel. ເມື່ອຕິກເຂົ້າ Control Panel ໜ້າຕ່າງອາດຈະເກີດຂຶ້ນແບບນີ້ ຫຼືບາງຄົນອາດຈະເປັນໜ້າຕ່າງວິວແບບແຈກຈ່າຍແບບນີ້ເນາະ ຫຼືວ່າເປັນນ້ອຍໆເລີຍ. ຄັນເປັນແບບໃດກໍຢ່າເນາະ ໃຫ້ເຮົາໄປເລືອກເອົາກັບຫາຕົວ Category ຕົວນີ້ເນາະ ແລ້ວເລື່ອນມາຫາຄຳວ່າ Language ຫຼືວ່າຊອກຄຳສັບຢູ່ Language ແບບນີ້ກໍໄດ້ Language. ຫຼັງຈາກນັ້ນເລື່ອນມາຫາອີກ Language ອີກໝ່ອງໜຶ່ງເນາະ Language ອີກໝ່ອງໜຶ່ງ ມັນຊິເປີດ Pop up ຕົວນີ້ຂຶ້ນມາໃຫ້. ຫຼັງຈາກເປີດ Pop up ຕົວນີ້ຂຶ້ນມາໃຫ້ເນາະ ໃຫ້ເຮົາເຂົ້າໄປຫາຄຳວ່າ Keyboard and Language. ຫຼັງຈາກນັ້ນຕິກເອົາຄຳວ່າ Change Keyboard. ຕົວຢ່າງເຮົາຢາກພິມມີພາສາຫວຽດ, ພາສາຈີນ ຫຼືພາສາຕ່າງໆທີ່ເຮົາສາມາດພິມໄດ້ເນາະ ເຮົາສາມາດເຂົ້າຫາຄຳວ່າ Add ແລ້ວໃຫ້ເຮົາມາເລືອກເອົາພາສາທີ່ຕ້ອງການ Add. ຕົວຢ່າງເຮົາຢາກຕ້ອງການເອົາເປັນພາສາຂອງອອສເຕຣເລຍເນາະ ຄືຕົວນີ້ ຕິກເຂົ້າຕົວໝາຍບວກ ແລ້ວຕິກເຂົ້າຫາຄີບອດອີກ ແລ້ວມາຕິກເອົາຄຳວ່າເຢຍລະມັນແບບນີ້ເນາະ ຫຼືວ່າອອສເຕຣເລຍເນາະ ພາສາຕົວນີ້ ແລ້ວຄລິກຄຳວ່າໂອເຄຕົວນີ້ເຂົ້າໄປ ມັນຈະເພີ່ມພາສາທີ່ເຮົາສາມາດພິມໄດ້ ກໍຄືເຢຍລະມັນ ເຫັນບໍ່? ຊອກກ່ອນເນາະ ຕົວນີ້ເຢແມນເນາະ ເຢແມນຫວາ ໂອເຄເນາະ ແລ້ວກໍອອສເຕຣເລຍຕົວນີ້ ເຫັນບໍ່ເນາະ? ຕົວນີ້ພາສາທີ່ເຮົາສາມາດຈະພິມໄດ້ Add ເຂົ້າມາແບບນີ້. ແຕ່ກໍລະນີເຮົາຕ້ອງການລົບພາສາອອກເດ ກໍຄືໃຫ້ເຮົາຄລິກເອົາພາສານັ້ນ ແລ້ວຄລິກເອົາຄຳວ່າ Remove ອອກ. ໂອເຄເນາະ ເຮົາຢູ່ຄອມນີ້ເຮົາຈະໃຊ້ສີ່ພາສາ ຄືພາສາອັງກິດ, ພາສາໄທ, ພາສາລາວ ແລະ ພາສາຫວຽດ. ແລ້ວບາດນີ້ຕົວຢ່າງເຮົາຢາກໃຊ້ຄີລັດໃນການປ່ຽນພາສາໃຫ້ມັນງ່າຍຂຶ້ນ ແມ່ນຕັ້ງຄ່າຢູ່ບ່ອນໃດ? ເຂົ້າໄປຫາຄຳວ່າ Advanced Key Setting ຕົວນີ້ເນາະ ເຂົ້າໄປນີ້ບາດໜຶ່ງ. ຫຼັງຈາກນັ້ນໃຫ້ເລືອກພາສານີ້ເນາະ ເລືອກພາສາ ຕົວຢ່າງເຮົາຕັ້ງໃຫ້ໝົດແລ້ວ Control 1 ແມ່ນເປັນພາສາອັງກິດ, Control 2 ແມ່ນເປັນພາສາລາວ, Control 3 ແມ່ນເປັນພາສາໄທ, Control 4 ເປັນພາສາຫວຽດ. ວິທີຕັ້ງຄ່າຂອງຄີລັດຕົວນີ້ເຮັດແນວໃດ? ເລືອກເອົາພາສາກ່ອນ, ຫຼັງຈາກນັ້ນເຂົ້າມາຫາຄຳວ່າ Change Key ຕົວນີ້ເນາະ, ຄລິກເຂົ້າໄປ ນີ້ ຕິດຂອງເຮົາມັນຈະອອກເປັນ None ເນາະ, ຕົວນີ້ຈະເປັນ None ແລ້ວຕົວນີ້ບໍ່ມີໝາຍຕິກ, ໃຫ້ເຮົາມາຕິກເອົານີ້ ແລ້ວມັນຈະຖາມວ່າເຮົາຈະໃຊ້ຄີລັດຫຍັງ ຄື Control Shift ແລ້ວກໍ ຫຼືວ່າ Left Alternate Shift ເນາະ. ຕົວນີ້ເຮົາເລືອກເອົາຄີລັດທີ່ໃຊ້ງ່າຍໆ ກໍຄືຫຍັງ? ເອົາ Control ບວກຄີຫຍັງເນາະ ເລືອກເອົາ ມີໃຫ້ຄົບເນາະ. ເຮົາເລືອກເອົາເປັນ Control 1 ເພາະມັນຢູ່ໃກ້ມືເນາະ Control 1 Control 2 ແບບນີ້ ມັນຈະງ່າຍກວ່າ. ເຮົາໂອເຄ ຕົວຢ່າງ ຕົວນີ້ພາສາລາວ ເຮົາຢາກປ່ຽນອີກ ເຮົາເຂົ້າມາ Change Key ເນາະ ແລ້ວກໍເປີດ Enable ຕົວນີ້ Enable Key ຕົວນີ້ເນາະ ແລ້ວກໍເລືອກເອົາ Control ແລ້ວເລືອກຕົວນີ້ເປັນເລກ 2 ໂອເຄ ໂອເຄ ໃຫ້ໝົດເນາະ. ເຮັດແບບນີ້ໃຫ້ໝົດ ໃຫ້ຄົບພາສາທີ່ເຮົາຕ້ອງການໃຊ້. ຫຼັງຈາກນັ້ນກໍ Apply ເນາະ ຫຼືວ່າໂອເຄໄປເລີຍ ແລ້ວໂອເຄ ແລ້ວເປີດ Word ຂຶ້ນມາອີກເທື່ອໜຶ່ງເນາະ ແລ້ວລອງໃສ່ເບິ່ງເນາະ. ບາດນີ້ລອງໃສ່ເບິ່ງ ເປັນຄືພາສາຫວຽດບໍ່ ແບບນີ້ ພາສາຫວຽດຕົວນີ້ເນາະ ສັງເກດພາສາຫວຽດຕົວນີ້ ຕົວນີ້ພາສາອັງກິດ ນີ້ພາສາໄທ ພາສາລາວ Control 2 ພາສາອັງກິດ Control 1 ພາສາລາວ Control 2 ໂອເຄເນາະ ສາມາດໄດ້ພິມປົກກະຕິ. ສຳລັບຄລິບນີ້ເຮົາຂໍຈົບເທົ່ານີ້ກ່ອນເນາະ.